ສະບາຍດີ ສະຫວັດດີຄັບຜົມ Hello everyone. Just about to go to downtown Houston, Texas for Houston Livestock Show and Rodeo. ກະສະບາຍດີອີກເທື່ອໜຶ່ງເນາະພີ່ນ້ອງເນາະ. ປັດຈຸບັນນີ້ຂ້າພະເຈົ້າກະກຳລັງຕຽມໂຕຈະໄປດາວທາວຂອງເມືອງຮິວສຕັນ ລັດເທັກຊັສ ເພື່ອໄປເບິ່ງໄລຟ໌ສະຕັອກໂຊ ກັບໂຣດິໂອເນາະ ເຊິ່ງເປັນພວກຄາວບອຍ ເຂົາເຈົ້າກະຈະເຮັດກັນທຸກໆປີ. ເຂົາເຈົ້າກະເລີ່ມມາໄດ້ຫຼາຍມື້ແລ້ວລະ ກະມື້ສຸດທ້າຍກະແມ່ນວັນທີ 23 ຂອງເດືອນນີ້ເນາະ ກະມີອີກ 5-6 ມື້. ກະສະນັ້ນລະ ຂ້າພະເຈົ້າກະຊິໄປເດີນທາງໄປ ປະມານເນາະ. ໄປກັນພີ່ນ້ອງເດີ. ກະປັດຈຸບັນນີ້ກະໄດ້ຂຶ້ນມາຟຣີເວແລ້ວເນາະ ກ່ອນຈະເຂົ້າໄປດາວທາວ ກະເປັນຟຣີເວຂອງ 59 ກັບ 69. ເພາະວ່າຟຣີເວ 59 ນີ້ມີມາແຕ່ໃດເນາະ ແຕ່ຂ້າພະເຈົ້າມາຢູ່ 40 ກວ່າປີຫຼັງແລ້ວ. ອັນນີ້ກໍຍັງເອີ້ນຖະໜົນຟຣີເວ 59 ຢູ່ ແລ້ວເຂົາເຈົ້າກໍຊິເຮັດອັນນ່າ I-69 ຫຼືວ່າອິນເຕີສເຕດ 69 ໄປພ້ອມກັນເນາະ ເພາະວ່າໄຮເວ 59 ນີ້ຊິເປັນໄຮເວຢູ່ໃນເມືອງຮິວສຕັນຊື່ໆ ແຕ່ວ່າ I-69 ນີ້ ຫຼືວ່າອິນເຕີສເຕດຂອງຖະໜົນ 69 ນີ້ ຈະນຳທ່ານໄປສູ່ເມືອງອື່ນ ຫຼື ລັດອື່ນໄດ້ເນາະ ປະມານນີ້. ກະບໍ່ໄກດອກພີ່ນ້ອງເນາະ ຈາກບ້ານຂ້າພະເຈົ້າໄປຫາດາວທາວຮິວສຕັນນີ້ປະມານ 15 ໄມລ໌ ຫຼືວ່າ 15 ໄມ 15 ໄມ ປະມານເກືອບຮອດ 30 ກິໂລແມັດເນາະ ປະມານນີ້ ເພາະວ່າ 75 ຊິເປັນ 120 ເລື່ອນກັນຢູ່ 50 ປະມານ 20 ກວ່າກິໂລແມັດນີ້ແຫຼະເນາະ. ເພາະວ່າຢູ່ອາເມລິກາເຂົາເຈົ້າໄລ່ເປັນໄມ ຂີ່ລົດເປັນໄມ ຫຼືວ່າເອີ້ນວ່າໄມລ໌ເນາະ. ຄັນຝຣັ່ງກັບລາວເຮົາເອີ້ນໄມຫັ້ນລະ ເປັນໄມເນາະ ບໍ່ໄດ້ເປັນກິໂລແມັດ. ກໍເປັນອັນນ່າ ໄລຟ໌ສະຕັອກໂຊຂອງພວກຄາວບອຍເຂົາເຈົ້າເນາະ ຫຼືວ່າພວກຊາວໄຮ່ຊາວນາເຂົາເຈົ້າເນາະ. ພວກເຂົາເຈົ້າກໍຊິມີການໂຊການຄ້າຕ່າງໆ ຜົນຜະລິດຕ່າງໆ ຫຼືວ່າໂຊແບບຂີ່ງົວ ແລ້ວກໍມີດົນຕີແບບຄາວບອຍເນາະ ກໍຊິມີນັກຮ້ອງດັງໆມາແຕ່ລະຄືນ ແຕ່ລະຄືນ ກໍຫຼາຍໆຢ່າງ. ແຕ່ຂ້າພະເຈົ້າກໍຍັງບໍ່ໄດ້ເຂົ້າໄປເທື່ອດອກ ກໍໄປມື້ນັ້ນກໍພໍດີວ່າຊິໄປ ເຂົາເອີ້ນບາບີຄິວຄຸກອອຟເນາະ ໝາຍຄວາມວ່າການແຂ່ງຂັນຄຸກ ຫຼືວ່າເຮັດບາບີຄິວເນາະ. ພໍດີຂ້າພະເຈົ້າໄປກໍພໍດີເປັນມື້ເຂົາເຈົ້າເລີກແລ້ວ ບໍ່ມີເນາະ ບໍ່ມີ ກໍເລີຍພາດໄປມື້ໜຶ່ງ. ເພາະວ່າເພິ່ນເຮັດມາຕັ້ງແຕ່ວັນທີ 4 ພຸ້ນເດ້ພີ່ນ້ອງເດີ ແຕ່ວັນທີ 4 ຂອງເດືອນນີ້ລະ ຈົນ ຮອດວັນທີ 23 ເນາະ ເຮົາກໍໄລ່ເອົາ ກໍ 10 ກວ່າມື້ເນາະ ເກືອບຮອດ 3 ອາທິດ 19 ມື້ລະ ເລື່ອງ Houston Livestock Show ນີ້ເນາະ. ໂຣດິໂອເນາະ ໂຣດິໂອກໍແບບວ່າແບບຂີ່ມ້າແມ່ນຫຍັງຫັ້ນລະພີ່ນ້ອງເນາະ. ຂໍໂທດເດີພີ່ນ້ອງເດີ ເວົ້າຫັນລີ້ນບໍ່ຢາກຄ່ອຍໄດ້ ເພາະວ່າມີແຂ້ວປອມຢູ່ໃນແຂ້ວເນາະ. ເວລາຊິເວົ້າຫັນລີ້ນນີ້ບໍ່ຢາກໄດ້ປານໃດເນາະ. ຊີ້ລະ ຖະໜົນຫົນທາງທີ່ບ້ານເຈົ້າກະຢອງໄປຊີ້ລະເນາະ. ນີ້ກໍເຂົ້າເຂດອັນນ່າ ດາວທາວເຈົ້າແລ້ວເນາະ. ທ່ານຊິເຫັນ ກໍຄືວ່າໄປລະ ກໍເມືອງຮິວສຕັນກໍເປັນເມືອງໃຫຍ່ໃນປະເທດສະຫະລັດອາເມລິກາລຳດັບ 4 ເນາະ. ເພາະວ່າການຂັບຂີ່ຢູ່ໃນປະເທດສະຫະລັດອາເມລິການີ້ເນາະ ຢ່າງໜ້ອຍນີ້ກະແລ່ນນີ້ຢູ່ຄືໃນເທິງຟຣີເວຊີ້ນີ້ ດຽວນີ້ເຮົາກໍແລ່ນຢູ່ 80 ພຸ້ນເດ້ພີ່ນ້ອງ ດຽວນີ້ນະ ແລ່ນ 80 ໄມລ໌ຕໍ່ຊົ່ວໂມງ ກາຍ 120 ກິໂລແມັດຕໍ່ຊົ່ວໂມງແລ້ວນີ້. ເຫັນບໍ່ພີ່ນ້ອງ ການໃຊ້ລົດຢູ່ໃນຕ່າງປະເທດເນາະ ກະຄັນຢູ່ບ້ານເຮົາກໍບໍ່ໄດ້ລະ ແລ່ນ 120 ກິໂລແມັດຕໍ່ຊົ່ວໂມງນີ້ ກໍຫາຍາກຢູ່. ເຖິງວ່າຈະເປັນທາງດ່ວນຢູ່ນະຄອນວຽງຈັນກໍຢ່າເນາະ. ລົງໄປ ພວກນີ້ອັນລົງ ພວກນີ້ອັນລົງໄປ ໄປເລື້ອຍໆ. ຂ້າພະເຈົ້າກໍເວົ້າໄປຊັ້ນລະ. ອັນນີ້ກໍແມ່ນດາວທາວຮິວສຕັນເດີພີ່ນ້ອງເດີ ຮອດແລ້ວເນາະ. ລົດນີ້ຊິຫຼາຍມື້ນີ້ນະ ແນ່ນອນ ເພາະວ່າມື້ນີ້ກໍເປັນວັນພັກເນາະ ກະຄົນຫຼາຍລະມື້ນີ້ນະ ວ່າຊິມີບ່ອນຈອດລົດບໍ່. ກໍພາກັນວ່າຊິມາໄປວານນີ້ລະ ກໍມີວຽກຈຳເປັນໜ້ອຍໜຶ່ງ ກໍເລີຍຢຸດ. ແລ້ວມື້ນີ້ນີ້ກໍເປັນວັນອາທິດເນາະ ກໍເປັນວັນອາທິດ ເປັນວັນທີ 16 ເນາະ 16 ກໍເດີນທາງກັບມາເມືອງຮິວສຕັນ ລັດເທັກຊັສນີ້ ອອກຈາກລາວນີ້ກໍວັນທີ 25 ເດືອນນີ້ມີ 28 ເດືອນກ່ອນມີ 28 ມື້ເນາະ 3 ໃສ່ 16 ໂອ້ ກໍໄດ້ 19 ມື້ແລ້ວພີ່ນ້ອງເດີ ໄດ້ 19 ມື້ແລ້ວ ແຕ່ຍັງງ່ວງໆຢູ່ ຍັງງ່ວງໆຢູ່ ຍັງບໍ່ລຶ້ງເວລານອນເທື່ອ ເພາະວ່າໄປຢູ່ປະເທດລາວ 5 ເດືອນເນາະ ກາງເວັນເປັນກາງຄືນ ກາງຄືນເປັນມື້ເວັນເນາະ ກະຄືວ່າໄປລະ ປະເທດລາວກັບປະເທດສະຫະລັດອາເມລິກາຊິລື່ນກັນປະມານ 12 13 14 ຊົ່ວໂມງ ແລ້ວແຕ່ລັດ ເພາະຢູ່ສະຫະລັດອາເມລິການີ້ກະ ເຂົາເຈົ້າກະມີສາມເຂດເນາະ ສາມຫຼືສີ່ເຂດພຸ້ນລະ ເວລາເນາະ ກະຊິມີເວລາອັນນ່າ Central ໃຈກາງເນາະ ລະແຖວຕາເວັນອອກນີ້ກະຊິລື່ນພວກຂ້າພະເຈົ້າ 2 ຊົ່ວໂມງພຸ້ນເດ້ ຕາເວັນຕົກນີ້ກະຊິຫຼຸດບໍ 2 ຊົ່ວໂມງເນາະ ປະມານ ແຫຼະ ຈຶ່ງວ່າຂ້າພະເຈົ້າວ່າເວລາຂອງປະເທດລາວນີ້ຊິແຕກຕ່າງກັບປະເທດສະຫະລັດອາເມລິກາປະມານ 12 ຫຼືວ່າ 14 ຊົ່ວໂມງເນາະ. ອັນນີ້ກໍຢູ່ທາງຂ້າງຂອງເມືອງຮູສຕັນເນາະ ຫຼືວ່າດາວທາວ. Yeah, this is downtown of the Houston, Texas. They call Four Corner City. Yeah. Every corner, north, south, east, west, they have like big building. Yeah. And number four, largest city of United States. Yeah. But the most people said will be the number three, maybe next year. Yeah. Repeat again. Yeah. Houston is number four, maybe number three next year on the largest city of United States. Yeah. ອັນນີ້ກໍເປັນ George Brown Center ເນາະ ເຂົາເຈົ້າຈະມີ In 1,000 feet, use the left three lanes to take exit 128B 129A for I-69, US 59 toward McGowan Avenue, Tuam Avenue. ທ່ານກໍເຫັນເນາະ ພວກເຂົາກໍ Use the left three lanes to take exit 128B 129A. ເນາະ ທ່ານກໍໄດ້ຍິນ GPS ເນາະ ເຮົາຕ້ອງໄດ້ໃຊ້ພີ່ນ້ອງ ເຮົາຕ້ອງໄດ້ໃຊ້ ເພາະວ່າເຮົາຢູ່ເມືອງໃຫຍ່ເນາະ ກໍຈື່ຢູ່ ແຕ່ວ່າເຮົາຕ້ອງໄດ້ໃຊ້. ເວົ້າໄປເມື່ອກີ້ແມ່ນ George Brown Center ເນາະ ເປັນທີ່ວ່າບ່ອນເຂົາເຈົ້າສ້າງໄວ້ເພື່ອມີກິດຈະກຳໃຫຍ່ໆ ຄືເປີດຕະຫຼາດນັດຈັ່ງຊີ້ເນາະ ຫຼືວ່າການສະແດງລົດສະແດງລາງຈັ່ງຊີ້ ເຂົາເຈົ້າຊິໃຊ້ George Brown Center ນີ້ເນາະ. ກະຜ່ານມາເມື່ອກີ້ນີ້ ກະທ່ານກະຊິຖະໜົນເນາະ ກະຂີ່ກັນໄປຊີ້ລະ. ກະຄືເວົ້າແຫຼະເນາະ ບໍ່ແນ່ກະເນາະ ຄັນຖ້າວ່າຫຼາຍໆຄົນເດ້ ຄົນລາວບໍ່ໄດ້ຂັບລົດເດ້ພີ່ນ້ອງ ຫຼາຍຄົນເດ້ເນາະ ເຂົາເຈົ້າກະຫ່ວງໂຕນີ້ລະ ກະຄັນບໍ່ແນ່ອີ່ຫຼີກະຍາກເຕີບເດ້ພີ່ນ້ອງເດ້ ຄັນບໍ່ແນ່ອີ່ຫຼີລະເນາະ. ຄືຂ້າພະເຈົ້ານີ້ກະເຄີຍຂັບລົດມາແຕ່ລາວແດ່ເນາະ ກະພໍໄປໄດ້ຢູ່ ກະໄດ້ມາສອນໃຫ້ພັນລະຍາລະ ເພາະວ່າເພິ່ນບໍ່ເຄີຍຂັບລົດ In 1,000 feet, use the right lane to take exit 128B for Texas 288 south toward Lake Jackson, Freeport. ເຮົາຈະໄປທາງຂ້າງຂອງ Hermann Park. Use the right lane to take exit 128B. Continue on Texas 288 south for 3/4 of a mile. ສຽງອີນາຍນີ້ກໍໄປທົ່ວໂລກນະພີ່ນ້ອງເນາະ. ໄປໃຊ້ຢູ່ລາວກໍໄດ້ຍິນສຽງລາວເດີ. ຖ້າວ່າເປັນໂທລະສັບຂອງຂ້າພະເຈົ້າເນາະ ໄປບີບ GPS ນີ້ ກໍໄດ້ຍິນສຽງລາວເດ້. ແຕ່ສ່ວນຫຼາຍຂ້າພະເຈົ້າກໍບໍ່ໄດ້ໃຊ້ດອກ ຢູ່ປະເທດລາວນະ. ຈອກແຈໃດກໍຮູ້ໝົດແລ້ວລະ ກໍບໍ່ແມ່ນໝົດທຸກໝ່ອງດອກ ແຕ່ຊິໄປໃຊ້ຫຍັງເນາະ In a quarter mile, GPS ຢູ່ເມືອງລາວເນາະ. Take the exit toward South Moore Street, Calumet Street. ເທື່ອລູກຫຼານກໍໃຊ້ຢູ່ ເຂົາກໍໃຊ້ຢູ່ ລູກຫຼານຊິໄປຫຼິ້ນເມືອງເຟືອງເນາະ ໄປຫຼິ້ນຕ່າງເມືອງ ຫຼືວ່າຕ່າງແຂວງຊີ້ ລູກຫຼານກໍໃຊ້ຢູ່. Take the exit toward South Moore Street, then merge onto Service Road. ເຂົາເຈົ້າບໍ່ ລູກຫຼານຂ້າພະເຈົ້າ ເຂົາເຈົ້າບໍ່ສູ້ອອກໄປນອກປານໃດເນາະ ບໍ່ສູ້ໄປຫັ້ນໄປນີ້ ວ່າຊະໄປ. ກະຍັງຄິດຮອດບ້ານຢູ່ເດີພີ່ນ້ອງເດີ ມາຢູ່ໄດ້ 19 ມື້ເນາະ ຍັງຄິດຮອດບ້ານຢູ່. ກະຖ່າຍໄປເນາະພີ່ນ້ອງເນາະ ກະຄືວ່າໄປລະ ກະເພື່ອໄດ້ລົງໃຫ້ພີ່ນ້ອງເຮົາເບິ່ງເນາະ. ນີ້ເຮົາຂຶ້ນມາ ອອກມາກະຊິສູງກ່ອນ ໂຕນີ້ຊິສູງກ່ອນຟຣີເວເດ້ບາດນີ້. ຟຣີເວຢູ່ລຸ່ມພຸ້ນເນາະ ທາງເປັນສາຍລົດແລ່ນຢູ່ເນາະ. ເພາະວ່າຢູ່ອາເມລິການີ້ເນາະ ທ່ານຈະເບິ່ງເບື້ອງຊ້າຍນີ້ ແຕ່ລະຟຣີເວເຂົາເຈົ້າຈະມີຂົວ ມີຂົວຂ້າມທາງຟຣີເວຫັ້ນເນາະ. ເພາະວ່າຖ້າບໍ່ເຮັດຈັ່ງນັ້ນແລ້ວກະ ໝາຍຄວາມວ່າລົດນີ້ຊິກັບໄປກັບມາບໍ່ໄດ້ເນາະ ປະມານນີ້ເນາະ. ທ່ານເຫັນຢູ່ເບື້ອງຂວາ ຊິເປັນຂົວ ແລ້ວຢູ່ທາງລຸ່ມກໍຊິມີລົດແລ່ນ. ກໍຕ້ອງໄດ້ບັນລະຍາຍໄປເນາະ ໄດ້ບັນລະຍາຍໄປເນາະ. Yeah, we in the downtown area now. Yeah. Like I said, In 1,000 feet, turn right onto McGregor Way. Like we said, we go to the Houston Livestock Show, yeah, and Rodeo. Yeah. Turn right onto McGregor Way. Yeah, ມື້ນີ້ GPS In a quarter mile, your destination will be on the right. ມື້ນີ້ GPS ນີ້ບອກມາທາງໃນອີກ ບອກພີ່ນ້ອງເນາະ. ບາງທີຖ້າລົດຊິຕິດທາງຖະໜົນອື່ນ GPS ກໍເລີຍບອກມາແຖວນີ້ເນາະ ປະມານນີ້ຄັບ. ປານນັ້ນລະ ສະນັ້ນລະ ພວກເຮົາຕ້ອງໄດ້ໃຊ້ GPS ເນາະ ເພາະວ່າເວລາເຮົາໃຊ້ GPS ລະ ເວລາຖະໜົນໃດມີອຸບັດຕິເຫດ ຫຼືວ່າມີອັກຊີເດັນເນາະ GPS ກໍຊິບອກໄປທາງໃໝ່ເດີພີ່ນ້ອງເດີ. ສະນັ້ນລະເຮົາຕ້ອງໃຊ້ GPS ເນາະ. ລົດຫຼາຍພີ່ນ້ອງ ລົດຫຼາຍ. ແລ້ວມື້ນີ້ພວກເຮົາຊິມາຈອດຢູ່ອາພາດເມັນຂອງຫຼານຊາຍ ທີ່ວ່າເພິ່ນ Your destination is on the right. ພັກເຊົາຢູ່ນີ້ເນາະ ກະລາຄາແພງເດ້. ກະເດືອນໜຶ່ງປະມານ 2,000 ປາຍໂດລາເດ້ພີ່ນ້ອງເດ້. ເຂົາເຈົ້າວ່າເອີ້ນວ່າ Hermann Place ເນາະ Hermann Place. ກະປະມານ 2,500 ໂດລາຕໍ່ເດືອນ. Yeah, we in the downtown Houston, Texas right now. We at the One Hermann Place, like apartment. Yeah. This apartment will cost you like over $2,000 for a month. Yeah. In the Hermann Park in downtown of Houston area. The Hermann Park is a public park, okay? Yeah. Yeah, I can tell over there is, the parking over there is full now. Yeah. ເນາະ ພີ່ນ້ອງເນາະ ນີ້ພວກເຮົານີ້ຊິມາຈອດຢູ່ອັນນ່າ ຄືເວົ້າລະ ເຮືອນຫຼານຊາຍ ແປວ່າເພິ່ນພັກ ຫຼານຊາຍເມຍ ເພິ່ນພັກຢູ່ນີ້ຫຼາຍປີແລ້ວເນາະ. ເພິ່ນກໍເຮັດການຢູ່ແຖວດາວທາວນີ້ ກະເດືອນໜຶ່ງກະ 2,000 ກວ່າໂດລາພຸ້ນລະເນາະ. ດຽວນີ້ຄົນກະໄປຈອດລົດໄວ້ບ່ອນຕ່າງໆ ແລ້ວກະຍ່າງໄປ ເພາະວ່າເຂົາເຈົ້າເຂົ້າໃຈວ່າມື້ນີ້ນີ້ ລົດນີ້ຈະຫຼາຍທີ່ສຸດລະ ເພາະວ່າເປັນວັນທິດ ທ່ານຈະສາມາດຈອດຢູ່ແຄມທາງກໍໄດ້ເນາະ ເພາະວ່າຢູ່ໃນຕົວເມືອງ ຫຼື ບ່ອນພາກກິ້ງນີ້ກໍຈະເຕັມລະ ກໍຈຳຕ້ອງໄດ້ຈອດຕາມແຄມທາງ ແລ້ວກໍຊິໄດ້ໄປຊື້ປີ້ລົດໄຟ ເພື່ອຂີ່ລົດໄຟໄປບ່ອນທີ່ເຂົາເຈົ້າເຮັດ Livestock Show and Rodeo ເນາະ ປະມານນີ້. ກໍຄືຂ້າພະເຈົ້າໄດ້ເວົ້າໄປແລ້ວເນາະ ກໍພາກກິ້ງທີ່ວ່າເຂົາເຈົ້າອະນຸຍາດໃຫ້ຈອດກໍຊິເຕັມ. ສະນັ້ນລະ ຄົນຈຶ່ງວ່າມາຈອດຢູ່ແຄມທາງນີ້ເນາະ ກະຈອດຢູ່ແຄມທາງນີ້ ກະໄດ້ເສຍເປັນຊົ່ວໂມງຫັ້ນລະເນາະ ກະໄດ້ເສຍເປັນຊົ່ວໂມງຫັ້ນລະ. ກະບໍ່ແພງດອກພີ່ນ້ອງເນາະ ຂ້າພະເຈົ້າເຄີຍຈອດຊົ່ວໂມງໜຶ່ງປະມານ ປີກ່ອນປີກາຍເນາະ ປະມານໂດລາໜຶ່ງນີ້ລະ ຫຼືວ່າບໍ່ຮອດ ແຕ່ດຽວນີ້ຄືຊິກາຍແລ້ວເນາະ ເພາະວ່າມື້ນີ້ກໍເປັນມື້ວັນທິດແດ່ ຄົນກໍຊິຫຼາຍອີ່ຫຼີ. ກະອັນນີ້ກໍເປັນອາພາດເມັນເນາະ ທີ່ວ່າຫຼານຊາຍຂອງພັນລະຍາເພິ່ນອາໄສຢູ່ນີ້ ເຂົາເຈົ້າກໍເປັນລະບຽບຮຽບຮ້ອຍ. ກໍເປັນຫຍັງເປັນລະບຽບຮຽບຮ້ອຍ ເພາະວ່າຂ້າພະເຈົ້າກໍຊິໄດ້ເອົາລົດນີ້ມາໃຫ້ຫຼານຊາຍນີ້ຈອດຢູ່ນີ້ເນາະ. ດຽວນີ້ກໍຫຼານຊາຍນີ້ລົງມາເອົາລົດແລ້ວເນາະ ທ່ານຊິເຫັນເນາະ ເພາະວ່າເພິ່ນອາໄສຢູ່ນີ້ ເພາະວ່າຊິເຂົ້າໄປຈອດຢູ່ສະຖານທີ່ນີ້ ຕ້ອງໄດ້ອະນຸຍາດຈາກຫຼານຊາຍ ເພາະວ່າເຂົາເຈົ້າເປັນລະບຽບຮຽບຮ້ອຍ ລົດຈະເຂົ້າອອກເນາະ ລົດຈະເຂົ້າອອກ ເຂົາເຈົ້າກໍມີລັອກ ຫຼືວ່າມີເກດເນາະ ມີປະຕູ ຈະເຂົ້າອອກກໍແມ່ນເຮົານີ້ມາແຕ່ທາງນອກນີ້ ເຂົ້າໄປບໍ່ໄດ້ເນາະ ລະຈະແມ່ນເພິ່ນນີ້ເອົາເຂົ້າໄປຈອດໃຫ້ເນາະ ນີ້ປະມານນີ້ລະ. ອັນນີ້ກໍເປັນພາກກິ້ງ ຈະອະທິບາຍພີ່ນ້ອງໄດ້ຮູ້ເນາະ. ບໍ່ແມ່ນຊິໂລເລເດ້ພີ່ນ້ອງເດ້ເນາະ ເພາະວ່າຕົວນີ້ກໍເປັນອາພາດເມັນທີ່ວ່າ ທ່ານຮູ້ບໍ່ວ່າລາຄານີ້ກໍ 2,500 ໂດລາຕໍ່ເດືອນເນາະ ຖືກສຸດມີແຕ່ພັນປາຍຕໍ່ເດືອນເນາະ. ອັນນີ້ເປັນລະດັບດີແດ່ເນາະ 2,500 ໂດລາຕໍ່ເດືອນເດີ ປະມານນີ້ເດີ. ແລ້ວທ່ານກໍ ທີ່ລະ ດຽວນີ້ຫຼານຊາຍກໍໄດ້ ຂ້າພະເຈົ້າຫຼຽວໄປເນາະ ກໍໄດ້ເຂົ້າໄປຈອດຢູ່ໃນຮຽບຮ້ອຍແລ້ວ. ເມື່ອເຮົາກໍຊິໄປຊື້ປີ້ລົດໄຟເນາະ ໄປຊື້ປີ້ລົດໄຟ ແລ້ວກໍຊິໄປເບິ່ງ Livestock Show and Rodeo ເນາະ ປະມານນີ້ ຄືໄດ້ບັນຍາຍໄປລະ. Yeah, we got the parking now. Yeah, in my wife's nephew apartment. Yeah, because we are cannot park like without a permit. Yeah, because my wife's nephew, he live here in this apartment in downtown of Houston, Texas, in the Hermann Park area. Yeah, yeah, this apartment is cost you like $2,500 for a month. And cheaper one in downtown Houston is like 1500 for a month. Yeah, the cheaper one. Yeah. Okay. ຄືປ້າຍໂຕນີ້ເຂົາເຈົ້າກໍບອກເວົ້າເນາະ ແຕ່ວ່າຄືຈອດລົດຢູ່ແຄມທາງເນາະ ເຂົາເຈົ້າວ່າ pay parking ວ່າບ່ອນຈອດລົດທີ່ເສຍເງິນເນາະ ແຕ່ 7 ໂມງເຊົ້າຫາ 6 ໂມງແລງ ແຕ່ວັນຈັນຫາວັນເສົາເນາະ ເທົ່ານັ້ນ ແລ້ວກໍ maximum ເຂົາເຈົ້າຊິໃຫ້ຢູ່ 4 ຊົ່ວໂມງເນາະ ແຕ່ວັນຈັນຫາວັນເສົາເດີພີ່ນ້ອງເດີ ແຕ່ວັນທິດນີ້ຂ້າພະເຈົ້າຮູ້ຢູ່ ເຂົາເຈົ້າຊິບໍ່ເກັບເນາະ ເຈົ້າຊິບໍ່ເກັບວັນທິດນະ ເພາະເປັນວັນພັກ ຜູ້ໃດມາໄວກໍຈອດ ໄດ້ຈອດເນາະ. Yeah, the pay parking here is 7 a.m. to 6 p.m., Monday to Saturday. Yeah. Pay by app or pay nearest meter. Yeah. They have the meter here. Or call 1-800 number, 877-727-5953, 4 hour maximum, or with valid permit. Yeah, parking zone. Yeah, over here. Okay. Yeah. Yeah, just wait for my wife. Right now, we just about to go to rodeo, Houston Livestock Show, but you have to use a train to get there. Yeah. Yeah, we just about to walk to the train station or the metro station to go to the Houston Livestock Show and Rodeo. Yeah. You know, Houston is like I said, the largest, number three in the future for the largest city in United States. Yeah. We already got a metro ticket from the app. Yeah. About $2 per person, but you can ride 3 hours. $2 for two. Two person. Oh, $2 for two person. Sorry. $2 for two person. That mean $1 each. Yeah, if you buy by app. And my nephew, he buy for me in my phone, in my wife phone. Yeah. When almost 3 hours, yeah, your phone will be ring. Yeah, they will let you know. And you have to buy another ticket. Okay. ດຽວນີ້ພວກເຮົາກໍໄດ້ອັນນ່າ ປີ້ລົດໄຟລະພີ່ນ້ອງເນາະ ກະປີ້ໜຶ່ງດອນໜຶ່ງ ປີ້ໜຶ່ງ ໂດລາໜຶ່ງເນາະ ກະຂີ່ໄດ້ 3 ຊົ່ວໂມງ ຂີ່ໄດ້ 3 ຊົ່ວໂມງເນາະ. ຖ້າວ່າທ່ານກາຍ 3 ຊົ່ວໂມງແລ້ວ ເຂົາເຈົ້າຈະເຕືອນຢູ່ໂຟນທ່ານ ແລ້ວກະເຮົາຕ້ອງໄດ້ໄປຊື້ອີກເນາະ ປະມານນີ້. ອັນນີ້ກະໃບໄມ້ຊິບໍ່ມີກົກໄມ້ເນາະ ເພາະວ່າໜາວເມື່ອກີ້ນີ້ ຢູ່ Houston ນີ້ແປວ່າໜາວຫຼາຍ ມີ storm ມີຫິມະເນາະ ປີນີ້ເນາະ. ທ່ານຈະເຫັນບ່ອນຈອດລົດເນາະ ເຕັມ ມື້ນີ້ເຕັມ. You see every parking is full. Yeah. ອັນນີ້ກໍເປັນອັນນ່າ garden ເນາະ ຫຼືວ່າເປັນສວນ. ອັນນີ້ເຮົາກໍມາຫຼາຍເທື່ອແລ້ວລະ ກໍເປັນສວນ ເຂົາເອີ້ນເປັນສວນທີ່ຢູ່ໃນເຂດ Hermann Park ເນາະ. ກໍປະມານນີ້ ກໍປະມານນີ້ເນາະພີ່ນ້ອງເນາະ ທ່ານຈະເຫັນ. ອັນນີ້ກໍເປັນນ້ຳພຸເນາະ. There's a fountain, yeah, in the Hermann Park. This park is like, it's a tourist attraction. Yeah. The tourists, the people who came here, like a million, million people for a year. Yeah. ກະຢູ່ອ້ອມສວນເຂົາເຈົ້າກະຊິມີບ່ອນນັ່ງພັກຜ່ອນເນາະ ຫຼືວ່າບ່ອນນັ່ງຫຼິ້ນເນາະ. I know where she at right now. ອັນນີ້ກໍຢູ່ໃນສວນເນາະ ຢູ່ໃນສວນ. ກະເຮົາຍ່າງຜ່ານສວນນະພີ່ນ້ອງເດີ ເຮົາຍ່າງຜ່ານສວນເນາະ ກ່ອນຊິໄປຫາລົດໄຟ ກະໄດ້ຜ່ານສວນນີ້ໄປ ເພາະວ່າສະຖານີລົດໄຟກະຢູ່ສະຖານທີ່ແຫ່ງໜຶ່ງອີກເນາະ. Yeah, we have to pass this garden. Yeah, this garden to go to the metro station. Or we can call another one is BRT. Yeah, BRT, the bus rapid station or transit. This transit, the train, they use electric train, okay? ກະຖ່າຍໄປເລື້ອຍໆນະພີ່ນ້ອງເນາະ. ກະດຽວນີ້ເພິ່ນກະໃກ້ຈະຮອດຊັມເມີແລ້ວ ເຂົາເຈົ້າກະປັບປຸງເລື່ອງສວນດອກໄມ້ເນາະ ກະຖືວ່າງາມຫຼາຍລະ. ກະຊິມີດອກກຸຫຼາບ ແລ້ວກະດອກອື່ນໆເນາະ ງາມຫຼາຍ. ຄືວ່າງາມ ເພາະວ່າຍາມໜາວກີ້ນີ້ ກົກໄມ້ນີ້ ຢາກວ່າໃບໄມ້ຫຼົ່ນເກືອບໝົດລະເນາະ. ທ່ານເຊື່ອບໍ່ວ່າສະຖານທີ່ແຫ່ງນີ້ເປັນທີ່ວ່າຄົນມາຫຼາຍທີ່ສຸດເນາະ ຄົນມານີ້ຈະເປັນປີໜຶ່ງຫຼາຍໆລ້ານຄົນເນາະ ປີໜຶ່ງຫຼາຍໆລ້ານຄົນເຂົ້າມາ ເພາະວ່າເຂົາເຈົ້າມີເຣຄອດໄວ້ເນາະ ຫຼືວ່າມີບັນທຶກໄວ້ເນາະ ປະມານນີ້. ແຕ່ວ່າເຮົາຈະໄປຫາສະຖານີລົດໄຟນີ້ເນາະ ຫຼືວ່າເຂົາຈະເອີ້ນເມໂທຣ ຢູ່ບ້ານເຮົາເອີ້ນເມໂທຣຢູ່ ເພາະວ່າເມໂທຣນີ້ເຂົາເຈົ້າໃຊ້ໄຟຟ້າແລ່ນເນາະ ຈະເປັນລົດໄຟແດ່ ລົດບັສແດ່. ຢູ່ເມືອງລາວນີ້ເຂົາເຈົ້າເອີ້ນເປັນ BRT ເນາະ ອອກມາຈາກວ່າ Bus Rapid Transit ເນາະ ເຂົາເຈົ້າຈະໃຊ້ລົດບັສເອົາ ແຕ່ຍັງບໍ່ໄດ້ໃຊ້ເປັນໄຟຟ້າເທື່ອ ກໍລົດໄຟຟ້າຫັ້ນລະ ແຕ່ວ່າເປັນບັສ. ແຕ່ວ່າຢູ່ໃນເມືອງຮິວສຕັນນີ້ ເຂົາເຈົ້າຊິໃຊ້ເປັນສາຍໄຟໄປເລີຍເນາະ ສາຍໄຟທີ່ວ່ານຳພາລົດໄຟໄປເລີຍເນາະ ປະມານນີ້. ແຕ່ບ້ານເຮົາກໍ ເຂົາເຈົ້າຈະຊາດເອົາເນາະ ລົດບັສໄປຊາດເອົາ. ອັນນີ້ແມ່ນເຂດອັນນ່າ ເຮີມັນພາກເນາະ ເຂົາເຈົ້າປ່ອຍຂຶ້ນໄປດ້ານເທິງພຸ້ນ ເປັນໂຮງລະຄອນ. ແມ່ນເຂົາເຈົ້າຂາຍໄອສ໌ຄອນ ເຂົາຈະເອີ້ນວ່າໄອສ໌ຄອນເນາະ ຊິເປັນນ້ຳກ້ອນຫັ້ນລະ. ເບິ່ງດູນີ້ລົດພີ່ນ້ອງເນາະ ມື້ນີ້ ອັນນີ້ກໍຢູ່ເທິງຫັ້ນແມ່ນໂຮງລະຄອນເດີພີ່ນ້ອງເດີ ໂຮງລະຄອນເຂົາເຈົ້າເນາະ. ເຫັນບໍ່? ໂຕນີ້ແມ່ນ MD Anderson Train Station ບ່ອນຂີ່ລົດໄຟນ້ອຍເນາະ ບ່ອນຂີ່ລົດໄຟນ້ອຍ. They have a small train here to go around on this park. It's a Hermann Park, okay, in the Houston, Texas. This is another tourist attraction in the Houston, Texas. Yeah. Like I said, every year the people will came here, a million people for a year. Yeah. ທ່ານຊິຫຼຽວເຫັນເນາະ ຜູ້ຫຼິ້ນວາວກໍມີ. ອັນນີ້ເປັນໂຮງລະຄອນພີ່ນ້ອງເດີ ຢູ່ເທິງ ຄັນຊິເວົ້າເທິງພູບໍ່ແມ່ນເນາະ ຢູ່ເທິງເຄີບຊະ ຫຼືວ່າບໍ່ຈັກຊິເອີ້ນລະເນາະ. ອັນນັ້ນແມ່ນໂຮງລະຄອນ. Up there is a theater. Yeah, they we do like live theater, but I don't know they be open today or not, or they have like activity or not, because we have too many activity here in the Houston today, like Houston Livestock Show and Rodeo until midnight. Yeah, until midnight. It's busy day today. That's why we got the parking at my wife's nephew apartment. Now we are safe now. Don't worry about anything. Worry about the car where we park. I know Sunday is free over here, but the most place is full now, even beside the street. Yeah. ນີ້ລົດກຳລັງຍັງເລາະຫາບ່ອນຈອດຢູ່ເດີພີ່ນ້ອງເດີ. ນີ້ ຂ້າພະເຈົ້າສາມາດເວົ້າໄດ້ ເພາະວ່າຂ້າພະເຈົ້າກໍມາແຖວນີ້ຫຼາຍເທື່ອແລ້ວເນາະ. ກະສຳລັບວັນທິດນີ້ກະຊິອັນນັ້ນຫຼາຍ ກະຊິຍາກຫຼາຍເນາະ. ຢູ່ໃນພາກນີ້ເຂົາເຈົ້າກໍມີບ່ອນນ້ຳກິນໃຫ້ເນາະ. ນີ້ກໍສະບາຍ ກໍບໍ່ແມ່ນວ່ານ້ຳບໍ່ສະອາດເດ້ພີ່ນ້ອງເດ້ ກິນໄດ້ ກິນໄດ້. ອັນນັ້ນກໍແມ່ນ ເຂົາເອີ້ນວ່າຂອງແຊມ ຮິວສຕັນເນາະ ຮູບຈຳລອງ ທີ່ວ່າແຊມ ຮິວສຕັນນີ້ເປັນຜູ້ສ້າງເມືອງຮິວສຕັນນີ້ເນາະ ປະມານນີ້ ໃນກາງຈໍເດີພີ່ນ້ອງເດີ. ອັນນີ້ແມ່ນ Sam Houston Star The Sam Houston Star, yeah, sorry. Sam Houston, the first one is your build the Houston City. Yeah, you know about his history or his background. ມາຕົວນີ້ກໍແມ່ນອະນຸສາວະລີພີ່ນ້ອງເດີ ອະນຸສາວະລີຕົວນີ້ ແລ້ວກໍຊິມີພອນເນາະ ຊິມີໜອງນ້ຳ. ອັນນີ້ກໍຊິເປັນອະນຸສາວະລີຂອງຢູ່ໃນເຮີມັນພາກເນາະ ຢູ່ໃນດາວທາວນີ້. ຕົວນີ້ຊິງາມເດີພີ່ນ້ອງເດີ ຊິງາມຫຼາຍ ເພາະວ່າມັນຊິເປັນໜອງນ້ຳເນາະ ຄືແບບຢູ່ວໍຊິງຕັນກໍຊິແບບດຽວກັນ ແລ້ວກໍຊິມີອະນຸສາວະລີ ແລ້ວຫຼັງໆໄປກໍຊິມີໜອງນ້ຳເນາະ ມີໜອງນ້ຳ ແລ້ວກໍຊິມີສວນ ແຕ່ລະສວນ ສວນຍີ່ປຸ່ນກໍຊິຢູ່ໃນນີ້ເນາະ ສວນຍີ່ປຸ່ນຢູ່ໃນນີ້ ແລ້ວກໍ ມີໜອງນ້ຳ ແລ້ວຫຍັບໄປຫັ້ນ ຍ່າງໄປຫາສວນສັດກໍໄດ້ເນາະ ຫຼືວ່າທ່ານສາມາດຂີ່ລົດໄຟໄປສວນສັດກໍໄດ້ ແຕ່ວ່າຢາກຍ່າງເອົາກໍໄດ້ເດີພີ່ນ້ອງເດີ ຢາກຍ່າງໄປສວນສັດນີ້ກໍໄດ້ ເພາະວ່າຢູ່ Houston ນີ້ເຂົາເຈົ້າສ້າງບ່ອນຫຼິ້ນນີ້ຫຼາຍຂຶ້ນມາແລ້ວ ກະມີບ່ອນຫຼິ້ນອີກບ່ອນໜຶ່ງທີ່ວ່າຢູ່ໃກ້ໆກັນນີ້ລະເນາະ ກະປະມານນີ້. ເນາະ ດຽວນີ້ທ່ານຊິຫຼຽວໄປເນາະ ຫຼັງອາຄານກະກຳລັງສ້າງ ທ່ານເຫັນ big crane ເນາະ the crane ໃຫຍ່ໆເນາະ ແປວ່າອາຄານນີ້ເພິ່ນກຳລັງຊິສ້າງຂຶ້ນເນາະ ຄືຂ້າພະເຈົ້າໄດ້ເວົ້າໄປລະ ຢູ່ Houston ນີ້ການສ້າງສາກະບໍ່ໄດ້ຢຸດ ເປັນຕົ້ນແມ່ນຖະໜົນຫົນທາງລະຫຼາຍ ນີ້ກໍຫຼຽວເຫັນລົດໄຟລະ ມາລະເນາະ ລົດໄຟນີ້ ຫຼືວ່າເມໂທຣນີ້ເນາະ ທຸກໆ 5 ນາທີຈະມາເດີພີ່ນ້ອງເດີ ທຸກໆ 5 ນາທີເນາະ ກໍຄືຂ້າພະເຈົ້າເວົ້າລະ ຂຶ້ນປັບ ຕ້ອງເຕືອນຊົ່ວໂມງວ່າທ່ານຂີ່ໄດ້ຈັກຊົ່ວໂມງ ຖ້າວ່າກາຍ 3 ຊົ່ວໂມງລະ ທ່ານຕ້ອງໄດ້ຊື້ປີ້ໃໝ່ ຜູ້ລະໂດລາເນາະ ຜູ້ລະໂດລາ ປະມານນີ້. ນີ້ກໍເປັນຮົ່ມທີ່ງາມເນາະ ຫຼຽວໄປກໍຊິເປັນຮົ່ມກົກໄມ້ ເປັນຮົ່ມກົກໄມ້ເນາະ ຜ່ານໄປແລ້ວເບື້ອງຂວາຊິເປັນສວນຍີ່ປຸ່ນເນາະ ກໍເປັນສະຖານທີ່ທີ່ພັກຜ່ອນພີ່ນ້ອງ. ຖ້າວ່າທ່ານຢາກມາ ມາມື້ທຳມະດາເນາະ ບໍ່ແມ່ນມື້ພັກ ບໍ່ແມ່ນມື້ພັກກໍມາໄດ້ເນາະ. ກໍເຫຼືອຢູ່ parking ເນາະ ກໍເຫຼືອພວກ handicap ເນາະ ເຫຼືອພວກ handicap ກໍຄືເຂົາເຈົ້າເວົ້າ ຂ້າພະເຈົ້າເວົ້າລະ ແຕ່ວັນຈັນຫາວັນເສົາເນາະ parking ນີ້ເຂົາເຈົ້າຊິໃຫ້ 3 ຊົ່ວໂມງໂດຍບໍ່ໄດ້ເສຍເງິນເນາະ. ຖ້າວ່າກາຍ 3 ຊົ່ວໂມງ ຂ້າພະເຈົ້າກໍຍັງບໍ່ເຄີຍມີ experience ໂຕນີ້ເທື່ອເນາະ. ຖ້າວ່າກາຍ 3 ຊົ່ວໂມງນີ້ຊິເປັນຈັ່ງໃດ? ລາງບ່ອນກໍ 4 ຊົ່ວໂມງເນາະ. ມື້ນີ້ຈະມີເຂົາເຈົ້ານຳແຂກມາທ່ຽວຫຼາຍເນາະ ຫຼາຍ. ກະເປັນຮົ່ມກົກໄມ້ດີພີ່ນ້ອງເດີ. ນີ້ກໍຊິເປັນທາງຂ້າງຂອງສວນຍີ່ປຸ່ນເນາະ. There's a Japanese garden here in Hermann Park. Yeah. You have to come to this park. You have to use like one day, yeah, to walk around or ride the train and enjoy yourself. They got too many something to do here a lot. Yeah, like the theater, yeah, or the nature, yeah. The nature in the building, yeah. The good weather today, not too hot. ດຽວນີ້ເຮົາກໍຍ່າງມາຮອດສະຖານີລົດໄຟ ເພື່ອຈະຂີ່ລົດໄຟໄປຫາບ່ອນທີ່ເຂົາເຈົ້າຫຼິ້ນ ເຂົາເອີ້ນ Houston Livestock Show and Rodeo ອີກທີໜຶ່ງເນາະ ກໍແມ່ນຂອງພວກຄາວບອຍເນາະ. ທ່ານສາມາດຍ່າງໄປນີ້ກໍຊິເປັນບ່ອນຫຼິ້ນອີກເນາະ ຊິເປັນບ່ອນຫຼິ້ນອີກສະຖານທີ່ໜຶ່ງ. ລົດໄຟມາອີກແລ້ວ. Yeah, you see the metro train there. They will come every 5 minutes. Every 5 minutes, okay? But like I said, repeat, $1 each, but you can ride only 3 hours. Yeah, 3 hours. Yeah, we have stopped. Now they left. But don't worry, every 5 minutes. ລົດໄຟນີ້ ຫຼືວ່າເຂົາເອີ້ນເມໂທຣເທຣນເນາະ ເຂົາເຈົ້າຈະມາທຸກໆ 5 ນາທີເດີພີ່ນ້ອງເດີ ທຸກໆ 5 ນາທີເນາະ. ແລ້ວທາງໜ້າຂ້າພະເຈົ້າຫຍັບໄປກໍຊິເປັນ ເຂົາເຈົ້າເອີ້ນ Rice University ເນາະ ເຊິ່ງເປັນທີ່ວ່າໂຮງຮຽນທັອບຂອງອາເມລິກາເນາະ. ກະລູກສາວຂ້າພະເຈົ້າກໍຈົບຢູ່ນີ້ລະ ເຂົາເຈົ້າເອີ້ນ Rice University. Yeah, across street there is the Rice University. My daughter graduate from here. And this is a train station. Let's go. ນີ້ເຂົາກໍຖ້າລົດໄຟກັນເນາະ. ເບື້ອງນີ້ລະຊິຖ້າລົດໄຟມາເນາະ ເຮົາຕ້ອງໄປຢູ່ເບື້ອງພຸ້ນ ເພາະວ່າລົດໄຟຫັ້ນຊິໄປຫັ້ນຢູ່ເບື້ອງພຸ້ນເນາະ. ກະມາຮອດສະຖານີແລ້ວ. ມາຮອດນີ້ຂ້າພະເຈົ້າກະອຸ່ນໃຈແລ້ວເນາະ ອຸ່ນໃຈແລ້ວ. ກະຄືເວົ້າລະ ທາງພຸ້ນກະເປັນ Rice University ແລ້ວພີ່ນ້ອງເດີ ກະແບບນີ້. ມື້ນີ້ກະເປັນມື້ທີ່ວ່າ busy ໃນ downtown Houston ເນາະ ປະມານນີ້. ອັນນີ້ກະຖ້າລົດໄຟມາເນາະ ກະທ່ານເຫັນເນາະ ລົດກະຈອດ ລົດກະຈອດຢູ່ເບື້ອງນັ້ນ ລົດກະຈອດຢູ່ເບື້ອງນັ້ນ. ລົດນີ້ຈອດເຕັມເລີຍເນາະ. ແລະທ່ານສາມາດເອົາລົດຖີບນີ້ເດີພີ່ນ້ອງເດີ ເອົາລົດຖີບນີ້ຂຶ້ນລົດໄຟໄດ້ເນາະ ບໍ່ເປັນຫຍັງ. ທ່ານສາມາດເອົາລົດຖີບນີ້ຂຶ້ນໄດ້ ບໍ່ແມ່ນລົດຈັກ ແຕ່ວ່າລົດຖີບນີ້ສາມາດເອົາຂຶ້ນໄດ້. ທ່ານຮູ້ບໍ່ ທ່ານຈະຂຶ້ນລົດໄຟນີ້ ທ່ານຕ້ອງຊື້ປີ້ລົດໄຟເດີພີ່ນ້ອງເດີ. ຖ້າວ່າທ່ານໄປຂຶ້ນນີ້ ທ່ານໄປຂຶ້ນລົດໄຟນີ້ເນາະ ຖ້າວ່າເຂົາເຈົ້າກວດວ່າທ່ານບໍ່ໄດ້ຊື້ປີ້ນີ້ ເຂົາເຈົ້າຈະໄໝທ່ານ 200 ໂດລາເດີ. ປະມານນີ້ ກະບາງຄົນກໍເຄີຍເຮັດມາແລ້ວເນາະ ກໍເຄີຍເຮັດມາແລ້ວ ຫຼືວ່າບໍ່ມີປີ້ລົດໄຟແລ້ວ ບໍ່ໄດ້ຊື້ປີ້ລົດໄຟແລ້ວຂຶ້ນມາ ຂຶ້ນມາແລ້ວກະເຂົາເຈົ້າກະ ບາງທີເຂົາເຈົ້າກວດເນາະ ຖ້າວ່າເຂົາເຈົ້າກວດພໍ້ວ່າທ່ານມີປີ້ລົດໄຟ ກະທ່ານຖືກໄໝ 200 ໂດລາ. If you want to ride the train, you have to buy the ticket, only $1 in 3 hours in the downtown Houston area. If you don't buy the ticket, if you get in the metro train, if they found you don't have ticket, they will charge you or you have to pay for like $200. Yeah. Okay, guy, when you here, right? If you over 65, right? If you're over 65. Over 65, you have to go to downtown Trade Center to show them the ID. Yes. And you got this discount only 60 cent. Yes. 60 cent, right? Yes. Per person. Yes. If you 70, if you 70, for life, all right? 70, free for life. Free for life. Thank you, officer here. Yeah, she told me. I've been here too many times, but never know this. Now you told me. Thank you. Thanks a lot. You're welcome. Okay, officer here. Yeah. We're called fare, Huh? We're called fare inspectors. Oh, okay. Yes, we are. Oh, fare. Okay. Yeah, like fare check the ticket, right? Yes. Okay. And Yes. Fare inspector. Yes. Okay. ວ່າເນາະພີ່ນ້ອງເນາະ I will say in my language a little bit. Yeah. ເນາະພີ່ນ້ອງເນາະ ຂ້າພະເຈົ້າກໍກາຍ 65 ແລ້ວ. ຖ້າວ່າ 65 ປີຂຶ້ນໄປ ກໍທ່ານສາມາດໄປບ່ອນທີ່ວ່າສະຖານທີ່ Downtown Transit Center ບ່ອນບໍລິສັດເຂົາເຈົ້າເນາະ ແລ້ວເຂົາເຈົ້າກໍຊິເອົາແຕ່ 60 ເຊັນຕໍ່ຄົນເນາະ. ຖ້າວ່າທ່ານ 70 ປີຂຶ້ນໄປ ຂີ່ລົດໄຟຈົນເຖົ້າຕາຍເນາະ ໃນເມືອງນີ້ນະ. ກະລົດໄຟກໍມາແລ້ວເນາະ ກະພໍດີ Every 5 minutes, right? Every 5 minutes. Yeah. 6 minutes. Oh, like 5 or 6 minutes. On the weekend, it's 12. ໂອເຄ ມາແລ້ວພີ່ນ້ອງ ລົດໄຟເນາະ. ກະຊິໄປກັນ ເຂົາເຈົ້າຊິມີຜູ້ເຊັກເດີພີ່ນ້ອງເດີ ເຂົາເຈົ້າວ່າ fare inspector ນະ ຜູ້ກວດປີ້ ຢ່າ ໄປກັນ. Yeah, we are here at the Energy Stadium for Houston Livestock Show and Rodeo. Today is Sunday, you see the people. So thanks for watching, but don't forget to like, comment and subscribe, please. ນີ້ພວກເຮົາມາຮອດເອເຣຍແລ້ວເນາະ ມາຮອດສະຖານທີ່ທີ່ວ່າເຂົາເຈົ້າເຮັດ Livestock Show and Rodeo ເນາະ. ກະຂ້າພະເຈົ້າກໍຂໍປິດຄລິບ ຢ່າລືມກົດໄລໃຫ້ຄຳເຫັນ ກົດຕິດຕາມ ແລະ ກົດກະດິ່ງໃຫ້ພີ່ນ້ອງເດີ ແລ້ວພວກເຮົາຊິເຂົ້າໄປໃນກັນເນາະ ວ່າຊິເປັນຈັ່ງໃດ. ກະປະມານນີ້ເນາະ ພົບກັນຄລິບໜ້າພີ່ນ້ອງເນາະ. See you next clip. Bye.